ຄະນະໂຄສະນາອົບຮົມແຂວງຈຳປາສັກ ປະກາດການຈັດຕັ້ງພັກລັດ ແລະ ອົງການຈັດຕັ້ງມະຫາຊົນຄືນໃໝ່. ໃນວັນທີ 24 ກຸມພາ 2026 ຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ຈັດພິທີປະກາດການຈັດຕັ້ງພັກລັດ ແລະ ອົງການຈັດຕັ້ງມະຫາຊົນຄືນໃໝ່ ພາຍຫຼັງທີ່ມີການປັບປຸງກົງຈັກການຈັດຕັ້ງ ແລະ ໂຮມຕົວເຂົ້າກັນ ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ມີບັນດາຜູ້ຕາງໜ້າຈາກພະແນກການກົມກອງ, ຂະແໜງການທີ່ກ່ຽວຂ້ອງອ້ອມຂ້າງແຂວງ, ເມືອງ, ນະຄອນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຜ່ານມະຕິຕົກລົງວ່າດ້ວຍການຍົກຍ້າຍສະຫາຍ ນາງ ສຸກສົມພອນ ພົນອາສາ ຮອງປະທານສະຫະພັນແມ່ຍິງແຂວງ ມາຮັບຕຳແໜ່ງເປັນຮອງຫົວໜ້າຄະນະໂຄສະນາອົບຮົມແຂວງ. ພ້ອມນັ້ນກໍໄດ້ຜ່ານມະຕິຕົກລົງຍຸບໜ່ວຍພັກຮາກຖານເກົ່າ ແລະ ປະກາດສ້າງຕັ້ງຄະນະພັກຮາກຖານຄະນະໂຄສະນາອົບຮົມແຂວງຊຸດໃໝ່ ໂດຍໄດ້ແຕ່ງຕັ້ງບຸກຄະລາກອນເຂົ້າໃນຕຳແໜ່ງຕ່າງໆ ດັ່ງນີ້. ໜຶ່ງ ດ້ານວຽກງານພັກ ແລະ ຄະນະໜ່ວຍພັກ. ຄະນະພັກຮາກຖານ ສະຫາຍ ປະດິດ ວັນນະລັດສະໝີ ເປັນເລຂາ, ສະຫາຍ ວັນນະລາ ສຸດທິຈັກ ເປັນຮອງເລຂາ, ສະຫາຍ ນາງ ສຸກສົມພອນ ພົນອາສາ ເປັນປະທານກວດກາ, ສະຫາຍ ພອນທິບ ແກ້ວປະເສີດ ແລະ ສະຫາຍ ນະ ຂັນທະວົງ ເປັນຄະນະພັກຮາກຖານ. ພ້ອມນີ້ໄດ້ແຕ່ງຕັ້ງສະຫາຍ ມົນທຽນ ໄຊຍະສິດ ແລະ ສະຫາຍ ເມທີ ພິມມະສອນ ເປັນຮອງປະທານກວດກາຄະນະໜ່ວຍພັກຮາກຖານ. ໜ່ວຍພັກບໍລິຫານຈັດຕັ້ງຄົ້ນຄວ້າສັງລວມ ແລະ ຂໍ້ມູນຂ່າວສານ, ສະຫາຍ ວັນນະລາ ສຸດທິຈັກ ເປັນເລຂາ, ສະຫາຍ ນາງ ພອນທິບ ແກ້ວປະເສີດ ເປັນຮອງເລຂາ ແລະ ສະຫາຍ ຄຳປະສົງ ພົມມະວົງ ເປັນປະທານກວດກາ. ໜ່ວຍພັກໂຄສະນາອົບຮົມ, ສະຫາຍ ນາງ ສຸກສົມພອນ ພົນອາສາ ເປັນເລຂາ, ສະຫາຍ ສົມພອນ ວິໄລສົມ ເປັນຮອງເລຂາ ແລະ ສະຫາຍ ຄຳໃບ ຄຳວົງສາ ເປັນປະທານກວດກາ. ໜ່ວຍພັກສື່ມວນຊົນ, ສະຫາຍ ນະ ຂັນທະວົງ ເປັນເລຂາ, ສະຫາຍ ມົນທຽນ ໄຊຍະສິດ ເປັນຮອງເລຂາ ແລະ ສະຫາຍ ນາງ ເພັດສະໄໝ ສີກຸນລະບຸດ ເປັນປະທານກວດກາ. ສອງ ແຕ່ງຕັ້ງຕຳແໜ່ງບໍລິຫານຫົວໜ້າ ແລະ ຮອງຂະແໜງ. ຂະແໜງອົບຮົມ, ສະຫາຍ ສົມພອນ ວິໄລສິນ ເປັນຫົວໜ້າ, ສະຫາຍ ເດດດາວັນ ກອນກຳມະວົງ, ສະຫາຍ ຄຳພຸດ ສຸດໃຈ ແລະ ສະຫາຍ ນາງ ຄຳແພງ ໂພທິລາດ ເປັນຮອງຫົວໜ້າ. ຂະແໜງປາຖະກະຖາໂຄສະນາ ແລະ ເຄື່ອນທີ່, ສະຫາຍ ຄຳໃບ ຄຳວົງສາ ເປັນຫົວໜ້າ, ສະຫາຍ ດວງຈັນ ຂຸນພັກດີ, ສະຫາຍ ນາງ ສົມສະໄຫວ ການຜາສຸກ ແລະ ສະຫາຍ ອິດສຸລິຍະ ຫຼວງອະໄພ ເປັນຮອງຫົວໜ້າ. ຂະແໜງສັງລວມ ແລະ ຂໍ້ມູນຂ່າວສານ, ສະຫາຍ ຄຳປະສົງ ພົມມະວົງ ເປັນຫົວໜ້າ, ສະຫາຍ ດໍລາ ສີສົມບູນ, ສະຫາຍ ຂ້າ ແຈ່ມດວງຈັນ ແລະ ສະຫາຍ ນາງ ລັດສະໝີ ຈັນທະວົງ ເປັນຮອງຫົວໜ້າ. ຂະແໜງສື່ມວນຊົນ, ສະຫາຍ ນະ ຂັນທະວົງ ເປັນຫົວໜ້າ, ສະຫາຍ ມົນທຽນ ໄຊຍະສິດ, ສະຫາຍ ນາງ ເພັດສະໄໝ ສີກຸນລະບຸດ ແລະ ສະຫາຍ ທະນົງໄຊ ຄັນທະວະດີ ເປັນຮອງຫົວໜ້າ. ຂະແໜງບໍລິຫານ, ສະຫາຍ ນາງ ພອນທິບ ແກ້ວປະເສີດ ເປັນຫົວໜ້າ, ສະຫາຍ ສົມສະໜຸກ ສຸດສະດາ, ສະຫາຍ ເມທີ ພິມມະສອນ ແລະ ສະຫາຍ ຖາວອນ ຈັນດາລາສຸກ ເປັນຮອງຫົວໜ້າ. ສາມ ຄະນະນຳອົງການຈັດຕັ້ງມະຫາຊົນຮາກຖານ, ກຳມະບານຮາກຖານ, ສະຫາຍ ມົນທຽນ ໄຊຍະສິດ ເປັນປະທານ, ສະຫາຍ ຄຳປະສົງ ພົມມະວົງ ເປັນຮອງປະທານ ແລະ ສະຫາຍ ທະນົງໄຊ ຄັນທະວະດີ ເປັນປະທານກວດກາ. ສະຫະພັນແມ່ຍິງຮາກຖານ, ສະຫາຍ ນາງ ເພັດສະໄໝ ສີກຸນລະບຸດ ເປັນປະທານ, ສະຫາຍ ນາງ ສົມສະໄຫວ ການຜາສຸກ ເປັນຮອງປະທານ, ສະຫາຍ ນາງ ສົມສະໜິດ ທຳມະຂັນຕີ ແລະ ສະຫາຍ ນາງ ທິບພະຈັນ ດວງມະນີ ເປັນຄະນະ. ຊາວໜຸ່ມຮາກຖານ, ສະຫາຍ ສີບັງອອນ ສິດທິເດດ ເປັນເລຂາ, ສະຫາຍ ອຸດົມສັກ ໂສພະໄຊ ເປັນຮອງເລຂາ ແລະ ສະຫາຍ ນາງ ລັດສະໝີ ຈັນທະວົງ ເປັນປະທານກວດກາ. ໃນຕອນທ້າຍຂອງພິທີ, ສະຫາຍ ປະດິດ ວັນນະລັດສະໝີ ໄດ້ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ ໂດຍເນັ້ນໃຫ້ຄະນະພັກ, ຄະນະນຳຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບທາງດ້ານການເມືອງແນວຄິດ, ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ ແລະ ສຸມໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກໃຫ້ປາກົດຜົນເປັນຈິງ, ເພື່ອຂັບເຄື່ອນວຽກງານໂຄສະນາອົບຮົມຂອງແຂວງໃຫ້ມີບາດກ້າວໃໝ່ທີ່ເຂັ້ມແຂງກວ່າເກົ່າ.